ຊີວິດຂອງເຂົາເຈົ້າຢູ່ໃນປ່າ ເວລາໄຟໄໝ້ເນາະ ເວລາໄຟໄໝ້ປ່າພີ່ນ້ອງເອີຍ. ແຕ່ມື້ນີ້ບ່າວບຸນນຳກໍໄດ້ສອນໃຫ້ເຂົາເຈົ້າເອົາຕົວລອດເນາະ. ຄັນບໍ່ມາທັນນີ້ກໍຈັກຊິເຮັດຈັ່ງໃດແມ່ນອກໃຫຍ່ນີ້. ໂອ້ ແມງໝີ່ກໍກັດອີ່ແມ່ເນີ ກັດຄືກັນແມ່ນບໍ່? ໄໝ້ລາມປ່າເລີ່ມເຂົ້າມາໃກ້ ເຂົ້າມາທຸກເມື່ອ ທຸກເມື່ອ ທຸກເມື່ອ ທຸກເມື່ອແລ້ວພີ່ນ້ອງເອີຍເນາະ. ບຶດດຽວວ່າລືມກັນແລ້ວ ວ່າຊິຈື່ກັນບໍ່ໄດ້. ນາ ນາ ເອົາເຂົ້າໃຫ້ກິນຕົວເອງຢູ່. ເນາະ ໂອ້ຍ ຕອນນັ້ນຍັງເຫົ່າຢູ່. ໂອ້ ສາເຂົ້າແປ້ງເນີ. ນີ້ເອົາໃບຕອງເປັນທີ່ນອນຮອງກາຍເພື່ອນ ເອົານົກກາເປັນເພື່ອນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດພີ່ນ້ອງເອີຍເນາະ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ມາຊ່ວຍເຫຼືອຄົນປ່າ ຫຼືວ່າມະນຸດປ່າ ຫຼືວ່າເຜົ່າຕອງເຫຼືອງ ມາລາບີພີ່ນ້ອງເນາະ. ນີ້ ກໍຖືວ່າຕອນນີ້ໄຟໄໝ້ລາມປ່າເລີ່ມເຂົ້າມາໃກ້ ເຂົ້າມາທຸກເມື່ອ ທຸກເມື່ອ ທຸກເມື່ອ ທຸກເມື່ອແລ້ວພີ່ນ້ອງເອີຍເນາະ. ຖືວ່າບ່າວບຸນນຳໄດ້ແນະນຳ ແລ້ວກໍຊວນເຂົາເຈົ້າອອກມາຢູ່ຈຸດທີ່ປອດໄພແລ້ວພີ່ນ້ອງເອີຍເນາະ. ແຕ່ກໍບໍ່ຮູ້ວ່າຈະປອດໄພ ຫຼືວ່າຈັ່ງໃດພີ່ນ້ອງ ຕອນນີ້ເຂົ້າມາໃກ້ໆແລ້ວ ແຕ່ວ່າທາງນີ້ຄ່ອນຂ້າງຈະດັບແລ້ວພີ່ນ້ອງ ເພາະວ່າເຂດນີ້ມັນຈະມີບໍ່ນ້ຳເນາະ ເປັນແຫຼ່ງນ້ຳພີ່ນ້ອງເອີຍນີ້. ພູໜ່ວຍນີ້ຈະມີແຕ່ທີ່ນີ້ຈຸດດຽວ ອັນນີ້ຄື ຈາກນັ້ນກໍເປັນເນີນເຂົາສູງສຸດແຫຼະ ທີ່ວ່າເຮົາໄດ້ເດີນທາງມາແຕ່ຕີນຖ້ຳ ຕີນເຂົາພີ່ນ້ອງເອີຍເນາະ. ພຸ້ນແຫຼະ ຂຶ້ນມາພີ້ຈົນຖືວ່າ 5 ຊົ່ວໂມງກວ່າພີ່ນ້ອງຈຶ່ງມາເຖິງເນາະ. ພາລະກິດຊ່ວຍເຫຼືອເຜົ່າຕອງເຫຼືອງອອກຈາກໄພພິບັດເນາະ ຫຼືວ່າອັກຄີໄພໄຟປ່າເນາະ. ຖືວ່າຕອນນີ້ກໍຖືວ່າຢູ່ການເຝົ້າລະວັງຢູ່ນີ້ ເຄື່ອງເອົາອອກມາໄວ້ນຳກັນນີ້ໝົດແລ້ວພີ່ນ້ອງເອີຍເນາະ. ແລ້ວສ່ວນເຂົາເຈົ້ານັ້ນໄປໃສດຽວນີ້? ພຸ້ນ ໄຟເຂົ້າມາຕິກໆແລ້ວພີ່ນ້ອງເອີຍ. ໄຟເຂົ້າມາຕິກໆ ດັບກໍມອດກໍມອດບໍ່ໄດ້ພີ່ນ້ອງ ບໍລິເວນກວ້າງແລ້ວເນາະ. ອັນນີ້ເປັນເຄື່ອງເຂົາເຈົ້ານີ້ ອັນນີ້ເປັນເຄື່ອງບ່າວບຸນນຳພີ່ນ້ອງເອີຍເນາະ. ອຸປະກອນຫຍັງຕ່າງໆ ອັນນີ້ ໂອ້ ພີ່ນ້ອງເອີຍ ເຈົ້າໄປໃສ? ໂອ້ ຢູ່ນີ້. ອໍ ໂທ້ ໂອ້ຍ ບໍ່ວ່າຊິລືມກັນແລ້ວ. ໂອນ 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 ບໍ່ເອົາເຂົ້າໃຫ້ກິນໄດ໋. ໂອ້ ບຶດດຽວວ່າລືມກັນແລ້ວ ວ່າຊິຈື່ກັນບໍ່ໄດ້. ນາ ນາ ເອົາເຂົ້າໃຫ້ກິນຕົວເອງຢູ່. ເນາະ ໂອ້ຍ ຕອນນັ້ນຍັງເຫົ່າຢູ່. ໂອ້ ສາເຂົ້າແປ້ງເນີ. ໂອ້ ໄຟມາຮອດໝໍ້ແລ້ວເນາະ. ໝໍ້ມັນກໍຊິກ່າຍລົງພຸ້ນບໍ່ຫື? ໄປ ພຸ້ນນະ ທາງພຸ້ນຂຶ້ນນີ້ ໄດ້ເບິດເຮືອນນະ ລົງໄປພຸ້ນ. ດຽວນີ້ເຮືອນນັ້ນໄຟບໍ່ໄໝ້ຕິ? ແຕ່ມັນກາຍໄປແລ້ວ. ເອີຍ ພໍ່ໄປເບິ່ງມັນແລ້ວ. ພໍເຂດບ້ານນັ້ນກາຍແລ້ວພີ່ນ້ອງເອີຍ ດີແຕ່ເອົາອອກມາທັນ ຖ້າບໍ່ອອກມາທັນກໍຊິແມ່ນສະໝັກຄວັນແຫຼະພີ່ນ້ອງເອີຍເນາະ. ໂອ້ໂທ້ ດັງຂະໜາດເນາະ. ໂອ້ເນາະພີ່ນ້ອງເອີຍ ປາດ ໄປເບິ່ງມັນອັນນີ້ກ່ອນເນາະ. ດີແຕ່ມາທັນພີ່ນ້ອງເອີຍ ຄັນບໍ່ມາທັນນີ້ກໍແມ່ນວ່າ ແລ້ວເຂົາເຈົ້າບໍ່ຮູ້ຫຍັງແມ່ພີ່ນ້ອງ ຟ້າລົມແຮງພັດມາ ເຫັນບໍ່ ແບບນີ້ນະ. ເທື່ອນັ່ງຢູ່ເຮືອນແຫຼະພີ່ນ້ອງເອີຍ ບໍ່ຕາຍຍ້ອນໄຟກໍຊິຕາຍຍ້ອນຄວັນແຫຼະພີ່ນ້ອງ. ໂອ້ ພຸ້ນເນາະ ມາຮອດຫັ້ນແລ້ວພີ່ນ້ອງເອີຍ. ພຸ້ນ ພຸ້ນເນາະ ໂອ້ຍ ພໍລົມພັດມາແລ້ວພີ່ນ້ອງເອີຍ. ພຸ້ນ ອັນນັ້ນດີບໍ່ດີມັນໄໝ້ເຂດເຮືອນພຸ້ນແຫຼະ ອັນນັ້ນນະ. ພຸ້ນເນາະ ປາດໂທ້ ພີ່ນ້ອງ. ຈຸເດັກນ້ອຍຫັ້ນມານີ້ ຕ້ອງແມ່ນມາແນວນີ້ ມາແນວນີ້ແລ້ວກໍມັນກາຍແນວນີ້ໄປເລີຍນີ້. ຄັນໄຟບໍ່ຄອບນີ້ກໍແຄ້ນເດ້. ໂອ້ໂທ້ ເນາະ ພີ່ນ້ອງເອີຍ ໄໝ້ມາເປັນບໍລິເວນອ້ອມໝົດເລີຍ. ຜູ້ໃດເນາະ ໃຈດຳແທ້ ມາເຜົາປ່າເຜົາບ້ານເຜົາເມືອງແນວນີ້ເວີຍ. ໄໝ້ມາໝົດລະເຂດບ້ານ ເຂດເຮືອນຫຼັງເກົ່າ. ທາງນີ້ກໍລາມຮອດພີ້ແລ້ວນີ້. ຈະຢູ່ດູແລເຂົາເຈົ້ານີ້ແຫຼະພີ່ນ້ອງເອີຍ. ມັນເຂດເຮືອນພໍ່ບຸນໄທ ເຂດນັ້ນແທ້ ໄປໝົດລະ. ແມ່ນ້ອງໃຫຍ່ ຄືວ່າເຂົາເຈົ້າບໍ່ມີຄວາມຄິດພີ່ນ້ອງ ຫ່ວງແຕ່ຂອງຕົວເອງ. ບໍ່ບອກອອກມາກໍບໍ່ບອກມາເດ້ພີ່ນ້ອງ ບໍ່ໄປແລ້ວບັດນີ້ ຫ່ວງສັດຫ່ວງອີ່ຫຍັງພຸ້ນ. ເຂດນີ້ກໍລາມມາພີ້ແລ້ວເດ້ ມອດມັນກໍບໍ່ລອດລະພີ່ນ້ອງເອີຍເນາະ ມັນບໍລິເວນກວ້າງເລີຍ. ໂອ້ຍ ຢາກໃຫ້ຝົນຕົກໃສ່ໃນຕອນນີ້ເດ້ພີ່ນ້ອງເອີຍ. ມັນມາຕິກໆແລ້ວ. ນະ ຄົນປອດໄພແລ້ວ ແຕ່ວ່າບັນຫາຄວັນນີ້ບາດນີ້. ໂອ້ຍ ແນວໃດເນາະ ຢູ່ບ່ອນລຸ່ມນີ້ແຫຼະ ບ່ອນມັນມີນ້ຳພີ່ນ້ອງເອີຍ. ໂອ້ ໄຟມາບັກແຮງ ເຮືອນນະ ເຮືອນອີ່ພໍ່ບໍ່ແມ່ນໄຟໄໝ້ໝົດແລ້ວເດີ ປານນີ້ນະ. ຄັນໄຟກາຍແລ້ວເຮົາ ໄຟກາຍແລ້ວໄປເບິ່ງເບິ່ງເນາະ. ພຸ້ນເນາະ ຕຶງຕັງ ຕຶງຕັງມາເລີຍ. ພີ່ນ້ອງເອີຍ ຢູ່ເບິ່ງນຳກັນຕອນນີ້ແຫຼະ. ວ່າມີອັນນີ້ ຕອງເປັນທີ່ນອນຫ້ອງກາຍເປື້ອນ ເອົານົກກາເປັນເພື່ອນ ເໝືອນເຮົາມີຄວາມໝາຍ. ໂອ້ຍ ຮອດແລ້ວ ໃສ່ໝໍທັນແລ້ວ. ປາດໂທ້ ໝໍມາ ໝໍມາແລ້ວພີ່ນ້ອງເອີຍ. ປາດໂທ້ ໂອ້ຍ ເຂົາລະລົມມາ. ກັນເນາະ ເປັນຫຍັງໄປຢູ່ນຳກັນເນາະ ຢ້ານໄຟໄໝ້ເນາະ. ໂອ້ ລະວັງ ເຮືອນພໍ່ໄຟໄໝ້ແລ້ວຕິຕອນນີ້. ໂອ້ ບໍ່ ພຸ້ນໃກ້ແລ້ວເນາະ ທາງພຸ້ນເນາະ ນຳມາຫາເຮົານີ້. ຢູ່ນີ້ປອດໄພແລ້ວພີ່ນ້ອງເອີຍ ເພາະມັນມີນ້ຳ ໃກ້ນ້ຳພີ່ນ້ອງເອີຍ ແຕ່ວ່າຄວັນນີ້ ໂອ້ຍ. ເອີ້ນ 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 ເອີ້ນ. ເຂດນີ້ມັນຈະບໍ່ມີໄມ້ກອງພີ່ນ້ອງເນາະ ມັນຈະມີແຕ່ໄມ້ກິນໄປເທົ່າ ບໍ່ໄດ້ໄມ້. ມີໄຟນີ້ຈະອ້ອມທັງໝົດແລ້ວເດ້ ເອົາມາ ເອົາມາແລ້ວພີ່ນ້ອງ. ອໍ. ສິ່ງທີ່ມີຊີວິດອີກ ພີ່ນ້ອງເອີຍ ຈາກຕົ້ນທີ່ມັນຕາຍ. ໂອ້ ຄັນແມ່ນບໍ່ອອກມານີ້ ຊິມັກຄວັນຊີ້ນະ ຄວັນເຂົາອຸບ ອຸບ ອຸບ ອຸບ. ຫຼືວ່າເປັນຫຍັງ? ນີ້ກໍລາວວ່າຈັ່ງໃດກໍ ເປັນຫ່ວງນຳໄຟພີ່ນ້ອງເອີຍ. ເປັນຕາຢ້ານຂະໜາດພີ່ນ້ອງ ໄຟນີ້. ຢ່າຊິນອນ ຢາກນອນແລ້ວ. ຕອນນີ້ໄຟກຳລັງເຂົ້າມາ ເຂົ້າມາພີ່ນ້ອງເອີຍ. ຖືວ່າທາງນັ້ນກໍອ້ອມມາໝົດແລ້ວ ອ້ອມໄປໝົດແລ້ວພຸ້ນ. ບໍ່ເຫຼືອຫຍັງລະພີ່ນ້ອງເອີຍ. ແຕ່ວ່າເຂດເຮົາຢູ່ນີ້ ເຂດທີ່ປອດໄພທີ່ສຸດທີ່ບ່າວບຸນນຳໄດ້ເລືອກໄວ້ເນາະ. ນອນບົນນັ້ນເລີຍແມ່ນບໍ່? ໂທ້ ຢາກນອນຢູ່ ແຕ່ມັນຍຸງເນຍ ມັນຫີນເນຍ ແມງໝີ່ພີ່ນ້ອງເອີຍ. ໂອ້ຍ ຊີວິດເອີຍ. ກໍມີຄວາມສຸກໜ້ອຍໜຶ່ງພີ່ນ້ອງເອີຍ ມາສຳຜັດກັບບັນຍາກາດຢູ່ໃນພູໃນປ່າ ແຕ່ວ່າທໍລະມານເວລາເຮົາຍ່າງຫັ້ນພີ່ນ້ອງເນາະ. ເວລາເຮົາຍ່າງແທ້ເມື່ອຍ ຍອມຮັບ ແຕ່ແບບເຮົາມາພັກຜ່ອນແບບນີ້ ອູ້ ສະບາຍເດ້ ຫາຍໃຈກໍໂລ່ງລົງ. ມາຢູ່ມານອນບັດນີ້ ໂອ້ ຄັກເດ້ເນາະ. ໂອ້ ທາງນີ້ກໍນອນແລ້ວ. ໂອ້ຍ ສອງສາວນີ້ນອນລະ ສອງສາວນີ້. ເກັບພາບບັນຍາກາດໄວ້ພີ່ນ້ອງເອີຍ. ອັນນີ້ຄືຊີວິດຂອງເຂົາເຈົ້າຢູ່ໃນປ່າເວລາໄຟໄໝ້ເນາະ ເວລາໄຟໄໝ້ປ່າພີ່ນ້ອງເອີຍ. ແຕ່ມື້ນີ້ບ່າວບຸນນຳກໍໄດ້ສອນໃຫ້ເຂົາເຈົ້າເອົາຕົວລອດເນາະ. ຄັນບໍ່ມາທັນນີ້ກໍຈັກຊິເຮັດຈັ່ງໃດແມ່ນອກໃຫຍ່ນີ້. ບໍ່ຮູ້ທິດບໍ່ຮູ້ທາງຫຍັງເລີຍພີ່ນ້ອງເອີຍ ຊີວິດເອີຍ. ໂອ້ ແມງໝີ້ກໍກັດອີ່ແມ່ເນີ ກັດຄືກັນແມ່ນບໍ່? ນີ້ແຫຼະພີ່ນ້ອງເອີຍ ອັນນີ້ແກ້ໄຂເວລາສຸກເສີນ ເຂົາເຈົ້າກໍເຮັດເປັນຮ່ອງດີເດ້ ເປັນຮ່ອງດີຂະໜາດ. ນີ້ ໄຟກໍລາມເຂົ້າມາຕຶກໆແລ້ວພີ່ນ້ອງເອີຍ ມັນໃກ້ເຂົ້າມາ ໃກ້ເຂົ້າມາແລ້ວ. ຖືວ່າແນວນັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ເບິ່ງແລ້ວຢ່າລືມຝາກໄລ ຝາກແຊ ຝາກຕິດຕາມກັນຄົນລະໜຶ່ງ Subscribe ເດີພີ່ນ້ອງ. ທີ່ສຳຄັນຢ່າລືມປຸ່ມກະດິ່ງເນາະ ເພື່ອຈະບໍ່ໄດ້ພາດຄລິບໃໝ່ໆທີ່ບ່າວບຸນນຳຈະໄດ້ເຮັດໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.